ປັນໝາກສີດາພັນສາຍແດງເນາະ ຫຼືວ່າພັນຫົງເປົ່າຊື່ເນາະ. ອັນນີ້ຕົ້ນແລະກະໃບມັນຈະຕ່າງກັນເລີຍເດີທຸກຄົນ. ນີ້ ອັນນີ້ຈະເປັນໝາກສີດາເນາະ ກິມຈູ ພັນກິມຈູ ໃບຂອງມັນຈະລັກສະນະແຫຼມໆແບບນີ້ເນາະ. ສຳລັບຕົ້ນພັນກິມຈູເດີທຸກຄົນ ສັງເກດເບິ່ງເລີຍວ່າ ເວລາທີ່ເຮົາໄປຊື້ນະ ເຮົາຈະຖືກແມ່ຄ້າຕົວະບໍ່ວ່າໝາກສີດາພັນກິມຈູໃບມັນຈະເປັນແນວໃດເນາະ ແລະກະລັກສະນະຕົ້ນມັນຈະເປັນແນວໃດ. ອັນນີ້ເປັນໝາກສີດາພັນກິມຈູ ສັງເກດເບິ່ງໃບມັນຈະລຽວໆແຫຼມໆເນາະ ບາງໆເລີຍທຸກຄົນ. ສັງເກດມັນຈະຄືຕົ້ນໝາກສີດາຕາມບ້ານຕາມເຮືອນເຮົາທົ່ວໄປເລີຍເນາະ ສຳລັບໝາກສີດາພັນກິມຈູເດີ. ແລະກະມາເບິ່ງໝາກສີດາພັນຫົງເປົ່າຊື່ນຳກັນເນາະທຸກຄົນ. ນີ້ລັກສະນະໃບຂອງມັນຈະເປັນກົມໆແບບນີ້ເນາະ. ອັນນີ້ຄືໝາກສີດາພັນຫົງເປົ່າຊື່ ຫຼືວ່າໝາກສີດາສາຍແດງເດີທຸກຄົນເນາະ. ສັງເກດເບິ່ງເລີຍ ນີ້ທຸກຄົນ ໝາກສີດາພັນກິມຈູ ເຫັນບໍ່? ລັກສະນະໃບຂອງມັນຈະແຫຼມໆແບບນີ້ເນາະ. ສຳລັບໝາກສີດາຫົງເປົ່າຊື່ກໍຄືຈະຂ້ອນຂ້າງເປັນໃບໄປທາງກົມໆເນາະທຸກຄົນ. ນີ້ສັງເກດງ່າຍໆເລີຍ. ສຳລັບທຸກຄົນໄປຊື້ແຖວຕະຫຼາດນັດກະ ຢ່າໃຫ້ແມ່ຄ້າເຂົາເຈົ້າຕົວະໄດ້ເດີ. ນີ້ສັງເກດເບິ່ງງ່າຍໆແບບນີ້ເລີຍ. ແລະນີ້ກໍຄືຕົ້ນໝາກສີດາພັນສາຍແດງຫົງເປົ່າຊື່ນະທຸກຄົນ. ດຽວຈະໃຫ້ເບິ່ງໝາກມັນເນາະ. ອັນນີ້ຕົ້ນມັນໃຫຍ່ແຮງເນາະ ໃຫຍ່ກວ່າໝາກສີດາພັນກິມຈູຫັ້ນນະຫຼາຍເທົ່າເລີຍ. ແຕ່ວ່າໝາກມັນຈະບໍ່ຄ່ອຍໃຫຍ່ເນາະທຸກຄົນ. ດຽວຊິປາດໃຫ້ທຸກຄົນເບິ່ງນຳກັນເດີ. ຢູ່ສວນຂ້ອຍຈະມີສອງຕົ້ນເນາະ ສຳລັບໝາກສີດາພັນຫົງເປົ່າຊື່ສາຍແດງຫັ້ນນະ. ມັນຈະບໍ່ຄ່ອຍເປັນໝາກ ແລ້ວກະຮັກສາຍາກທີ່ສຸດເລີຍເນາະ. ດຽວຈະປາດໃຫ້ທຸກຄົນເບິ່ງເນາະ ຢ້ານທຸກຄົນບໍ່ເຊື່ອວ່າມັນເປັນໝາກສີດາພັນຫົງເປົ່າຊື່ສາຍແດງຫັ້ນນະເນາະ. ອັນນີ້ຈະເປັນໝາກສີດາພັນຫົງເປົ່າຊື່ສາຍແດງເດີທຸກຄົນ. ແລ້ວກະນີ້ພັນກິມຈູ ຕົ້ນໝາກສີດາພັນກິມຈູມັນຈະບໍ່ໃຫຍ່ສ່ຳນີ້ເລີຍທຸກຄົນເນາະ ເຫັນບໍ່? ແລະນີ້ກໍຄືໝາກສີດາພັນຫົງເປົ່າຊື່ ໝາກຕ່າງກັນແຮງຂະໜາດ. ດຽວຊິມາປາດຊີມເບິ່ງເນາະ. ອັນນີ້ເປັນໝາກສີດາ ໝາກທຳອິດຂອງສວນທີ່ໄດ້ຊີມສຳລັບພັນຫົງເປົ່າຊື່ເດີທຸກຄົນ. ຢາກຊີມຫຼາຍຂະໜາດ ເພາະວ່າເຂົາເຈົ້າບອກວ່າລົດຊາດມັນແຕກຕ່າງກັນເນາະ ສຳລັບໝາກສີດາພັນຫົງເປົ່າຊື່ກັບໝາກສີດາພັນກິມຈູນີ້ນະ ລົດຊາດມັນແຕກຕ່າງກັນແຮງເນາະ ໄດ້ຍິນເຂົາເຈົ້າເວົ້າ. ອັນນີ້ຍັງບໍ່ຮູ້ວ່າມັນເປັນແນວໃດກັນແທ້ເນາະ. ດຽວຊິມາຊີມໃຫ້ທຸກຄົນເບິ່ງພ້ອມໆກັນນະ ປູກແລ້ວກໍມາຊີມພ້ອມກັນກັບທຸກຄົນເລີຍເດີ. ອັນນີ້ມັນຍັງສຸກບໍ່ເຕັມທີ່ຊ້ຳເນາະທຸກຄົນ ກໍຄືສັງເກດເບິ່ງວ່າມັນກຳລັງອອກສົ້ມໆ. ບໍ່ຮູ້ຄືກັນເນາະວ່າເຮົາຕ້ອງສັງເກດເບິ່ງແນວໃດສຳລັບໝາກສີດາຫົງເປົ່າຊື່ເດີ ເພາະວ່າເຮົາກໍເກັບຊຸດແລກເລີຍເນາະ. ດຽວມາຊີມເບິ່ງລົດຊາດມານຳກັນເດີທຸກຄົນ. ຄືລົດຊາດມັນຈະອອກໄປທາງສົ້ມໆຫຼາຍກວ່າເນາະ ອາດຈະເປັນນຳມັນຍັງບໍ່ສຸກດີຫັ້ນແຫຼະເນາະ ເພາະວ່າເຮົາກໍບໍ່ໄດ້ແບບວ່າປິດທີ່ມັນທັນໄດ້ສຸກຫັ້ນນະເນາະທຸກຄົນ. ອັນນີ້ຈະເປັນໝາກສີດາພັນກິມຈູເນາະ ອັນນີ້ສຸກເຕັມທີ່ແລ້ວ. ໝາກສີດາພັນກິມຈູນີ້ນະ ຈະເປັນໝາກສີດາໄສ້ໜ້ອຍເນາະ ເນື້ອຫຼາຍ ກໍຄືແບບນີ້ເລີຍ. ໝາກສີດາພັນກິມຈູຢູ່ສວນຈະອອກລົດຊາດຫວານ ແລະກະສົ້ມໜ້ອຍໜຶ່ງເນາະທຸກຄົນເນາະ. ຖ້າທຽບກັນກະລົດຊາດຈະບໍ່ຄ່ອຍຕ່າງກັນຫຼາຍປານໃດເນາະ ກະຄືລົດຊາດຄືກັນເລີຍ ໜ້າຈະເປັນນຳມັນຍັງບໍ່ສຸກນຳແຫຼະເນາະທຸກຄົນເນາະ ມັນກໍເລີຍຈະອອກສົ້ມແດ່ໜ້ອຍໜຶ່ງ ສຳລັບໝາກສີດາພັນຫົງເປົ່າຊື່ເດີ ເບິ່ງ.